ເນາະ ຄືລຸງເນາະ ທີ່ຊ່ອຍໄດ້ກໍຄື ໜຶ່ງມາ ໃຫ້ລາວຢຸດໃນສິ່ງທີ່ຫ້າມ ພວກຫວານ, ນົມ, ເຫັດ, ຂະໜົມປັງ, ໝາກໄມ້ລົດຫວານທັງເບິດ ຢຸດກ່ອນ, ຢຸດໃຫ້ໄດ້. ເພາະວ່າເວລາເຮົາກິນພວກນີ້ເຂົ້າໄປນີ້ ແນ່ນອນວ່າຮ່າງກາຍເຮົາບໍ່ສາມາດທີ່ຈະເຮັດວຽກໄດ້ແລ້ວ. ຖ້າກິນເຂົ້າໄປມັນຈະສົ່ງຜົນໃຫ້ທໍລະມານຫຼາຍ ແລ້ວກໍເຈັບປວດ ເຈັບປວດໃນຮ່າງກາຍຫຼາຍ ເພາະວ່າຮ່າງກາຍເຮົາບໍ່ຕ້ອງການພວກນີ້ລະ. ລະບົບເຮົາບໍ່ສາມາດທີ່ຈະຂັບພວກນີ້ອອກໄດ້ລະ ເຮົາກໍຕ້ອງຢຸດ ບໍ່ຕ້ອງກິນມັນ. ແລ້ວກໍຢາທຸກໂຕ ຖ້າສົມມຸດວ່າກິນຢາຢູ່ກໍຖິ້ມຊະ ບໍ່ກິນລະ ເອົາອາຫານເຂົ້າແທນ ເອົາອາຫານທີ່ດີໆເຂົ້າແທນເນາະ. ກະຊິບໍ່ແນະນຳອີ່ຫຍັງຫຼາຍ ກະມີແຕ່ວ່າຢຸດໃນສິ່ງທີ່ຫ້າມ ຢາກໍບໍ່ຕ້ອງກິນ. ແລ້ວຊິໃຫ້ກິນຫຍັງ? ໜຶ່ງມາ ດຽວເດີ ມື້ນີ້ເມື່ອຍແດ່ ມື້ນີ້ກະບໍ່ໄດ້ເວົ້າຫຼາຍ ເພາະວ່າຕ້ອງໄດ້ລວບລວມ ມັນຫຼາຍຢ່າງຫຼາຍມື້ນີ້. ຄືອາຫານທີ່ວ່າດີຕໍ່ໄຕ ໜຶ່ງມາ ໝາກເຜັດ ໝາກເຜັດ ເຂົາເອີ້ນໝາກເຜັດຫຍວກ ບ້ານເຮົາເຜັດໃຫຍ່ຫັ້ນນະ ສີແດງຫັ້ນ ປຸງອາຫານກິນ ຊິກິນວິທີໃດກໍກິນໂລດ ບໍ່ເປັນຫຍັງ. ເພາະວ່າໂຕນີ້ນີ້ມັນຈະມີໂພແທດຊຽມ ເຂົາເອີ້ນວ່າມັນຈະອຸດົມໄປດ້ວຍວິຕາມິນ A B6 ແລ້ວກໍ C ແລ້ວກໍກົດໂຟລິກ ມັນມີເສັ້ນໃຍຫຼາຍ ເຂົາເອີ້ນ ອັນນີ້ ແລ້ວກະພວກເຊີຣີເນາະ ເຊີຣີ ພວກເຊີຣີກໍຄືແບບວ່າພວກໄມ້ຕະກຸນເບີຣີຫັ້ນນະ ພວກເຊີຣີທັງຫຼາຍ ທີ່ຈະເປັນພວກໝາກຕະກອກຕະກົບ ພວກໝາກມອນ ຫຼືວ່າບລູເບີຣີ ເບີຣີເນາະ ມັນບລູເບີຣີ ຕະກຸນເບີຣີນັ້ນແຫຼະ ເພາະມັນຈະອຸດົມໄປດ້ວຍສານຕ້ານອະນຸມູນອິດສະຫຼະ ເພາະວ່າດຽວນີ້ເຮົາຕ້ອງການສານຕ້ານອະນຸມູນອິດສະຫຼະຫຼາຍ. ພວກກະຫຼ່ຳ ກະຫຼ່ຳເນາະ ກະຫຼ່ຳນີ້ກະອຸດົມໄປດ້ວຍວິຕາມິນ C K ແລະ ໃຍອາຫານ ແລ້ວກະໝາກໂມ ໝາກໂມນີ້ຈະມີຄຸນສົມບັດໃນການຂັບຖ່າຍຍ່ຽວເຮົາ ເຂົາເອີ້ນວ່າຂັບປັດສະວະ ແລ້ວກະເຂົາເອີ້ນວ່າມັນສາມາດຜະລິດຍ່ຽວເຮົາຫັ້ນນະ ໃນການທີ່ແບບວ່າລ້າງສານພິດອອກໄປຈາກຮ່າງກາຍ ມັນຈະຊ່ວຍ. ອັນນີ້ແມ່ນໝາກໂມ ແລ້ວກະໃຫ້ກິນໝາກກະທຽມ ຜັກກະທຽມ ຫົວກະທຽມ ຊຶ່ງມັນຈະຕ້ານອະນຸມູນອິດສະຫຼະຄືກັນ ຕ້ານການອັກເສບ ແລະ ປ້ອງກັນການແຂງໂຕຂອງເລືອດ ກະທຽມເນາະ. ແລ້ວໝາກນາວ ໝາກນາວນ້ຳນີ້ ບໍ່ຮູ້ວ່າລາວເປັນກະເພາະບໍ່ ຖ້າລາວເປັນກະເພາະ ແລ້ວກໍໃຫ້ລາວກິນຫຼັງອາຫານ ຫຼັງອາຫານເຊົ້າສວຍແລງ ເພາະວ່າເຮົາຈະຮັກສາຄວາມເປັນກົດເປັນດ່າງຂອງຮ່າງກາຍລາວ ເພາະວ່າຮ່າງກາຍດຽວນີ້ຫັ້ນເປັນກົດຫຼາຍ. ໃຫ້ລາວກິນໝາກນາວໜຶ່ງໜ່ວຍ ນ້ຳໜຶ່ງຈອກ ປະສົມກັນ ນ້ຳທຳມະດາເດີ ບໍ່ຕ້ອງໃສ່ນ້ຳອຸ່ນ. ໝາກນາວໜຶ່ງໜ່ວຍ ນ້ຳໜຶ່ງຈອກ ປະສົມກັນ ແລ້ວກໍໃຫ້ກິນ. ພວກນີ້ແມ່ນຊ່ອຍລົດການ ເຂົາເອີ້ນວ່າລົດການກໍ່ຕົວຂອງໜິ້ວ ຂອງໄຕ ເຂົາເອີ້ນນະ. ແຕ່ວ່າຖ້າສົມມຸດວ່າລາວເປັນພວກກະເພາະ ພວກກະເພາະອາຫານ ກະເພາະລຳໄສ້ ຫຼືເປັນກົດໄຫຼຍ້ອນນີ້ ບໍ່ຕ້ອງກິນ. ແລ້ວກໍຫົວຫອມ ຫົວຫອມບົ່ວຫັ້ນນະ ຫົວຫອມບົ່ວນີ້ຈະຕ້ານອະນຸມູນອິດສະຫຼະ. ຮູ້ຕິ ອະນຸມູນອິດສະຫຼະກໍຄືພະຍາດທີ່ມາທາງອາກາດນັ້ນແຫຼະ ຫຼືວ່າເຂົາເອີ້ນວ່າສ້າງພູມຕ້ານທານໃຫ້ເຮົາເນາະ ຫອມຫົວບົ່ວ. ແລ້ວກະເມັດໝາກອຶ ເມັດໝາກອຶນີ້ໃຫ້ໄປຊື້ໂຕທີ່ເຂົາເຈົ້າແກະແລ້ວຫັ້ນກໍໄດ້ ມັນຈະມີເປັນໂລດອກ ຫຼືວ່າຖົງລະເຄິ່ງໂລ ທີ່ເຂົາເຈົ້າແກະແລ້ວຕາມຮ້ານຊຸບເປີມາເກັດທົ່ວໄປ. ເຮົາເອົາມາແລ້ວເຮົາກໍມາຂົ້ວໄຟອ່ອນໆ ໃຫ້ລາວກິນ ກິນມື້ເວັ້ນມື້. ສົມມຸດວ່າກຳມືໜຶ່ງນີ້ເຮົາໃສ່ເຕັມປາດ ກຳມືຈັ່ງຊີ້ເນາະ ແລ້ວເຮົາໃສ່ປາດຈັ່ງຊີ້ ໃຫ້ລາວກິນມື້ໜຶ່ງ. ສົມມຸດວ່າກິນຈັນ ພຸດ ສຸກ ກິນມື້ໜຶ່ງເວັ້ນມື້ໜຶ່ງ ກິນມື້ໜຶ່ງເວັ້ນມື້ໜຶ່ງຈັ່ງຊີ້ນະ ໃຫ້ກິນແບບນັ້ນ. ເມັດໝາກອຶນີ້ມັນຈະຊ່ອຍ ເຂົາເອີ້ນວ່າມັນມີທາດເຫຼັກ ເຂົາເອີ້ນວ່າທາດເຫຼັກ ມີແມກນີຊຽມ ແລະ ແຮ່ທາດສູງ ເພາະວ່າຮ່າງກາຍລາວຕ້ອງການແມກນີຊຽມຢູ່ແລ້ວ ແລ້ວກະແຮ່ທາດ ຄືຕອນນີ້ລາວຂາດຫຼາຍ. ແລ້ວກະສ່ວນໝາກໄມ້ນີ້ກິນໄດ້ກໍຄືແອັບເປິ້ນ ໝາກແອັບເປິ້ນຂຽວ ຫ້າມແອັບເປິ້ນແດງ ມີແອັບເປິ້ນຂຽວເນາະ. ແລ້ວກະໃຫ້ກິນຄະນ້າ ຜັກຄະນ້າເຮົາ ຜັກກາດໜາວບໍ ບ້ານເຮົາເອີ້ນອີ່ສັງບໍ່ຈື່ ບ້ານເຮົາເອີ້ນອີ່ຫຍັງ ໄທເອີ້ນຜັກຄະນ້າຫັ້ນນະ. ໂຕຜັກຄະນ້າມັນຈະມີທາດເຫຼັກ ແລະ ມີວິຕາມິນ A ແລະ C ແລ້ວກະດີຕໍ່ສຸຂະພາບໄຕ ດີ ເພ າະວ່າທາດເຫຼັກນີ້ມັນຕ້ອງການຢູ່ແລ້ວ. ທາດເຫຼັກນີ້ຄືຮ່າງກາຍເຮົາຕ້ອງການທາດເຫຼັກເພື່ອໄປເຮັດໃຫ້ເລືອດເຮົາ ສ້າງເມັດເລືອດແດງໃຫ້ມັນດີຂຶ້ນໄວໆ. ແລ້ວກໍຈະມີພວກມັນຝຣັ່ງເນາະ. ມັນຝຣັ່ງນີ້ເອົາມາແກງກໍໄດ້ ແກງໃສ່ກະດູກຫັ້ນນະ ກະດູກໝູ ຫຼື ກະດູກງົວກໍໄດ້ ຕົ້ມມັນຝຣັ່ງ ແກງໃສ່ກະດູກງົວ ກະດູກໝູ ຫຼືວ່າໜຶ້ງ ຫຼືວ່າອັນໃດກໍໄດ້ໃຫ້ກິນ. ມັນຈະມີວິຕາມິນ A C B6 ແລະ ໂພແທສຊຽມສູງ. ຄືນີ້ແມ່ນອາຫານທີ່ວ່າດີຕໍ່ໄຕ. ໃຫ້ລາວກິນພວກປະເພດນີ້ຊະ. ເພາະຫຍັງ? ເພາະວ່າຢາກໃຫ້ຮ່າງກາຍລາວແຂງແຮງຫັ້ນນະ. ຄືດຽວນີ້ຮ່າງກາຍລາວກໍຂາດຢູ່ແລ້ວ ເບິ່ງຂົນກະຄືຂາດຫຼາຍ. ແຕ່ວ່າສ່ວນຢາເນາະ ຢານີ້ກໍໃຫ້ປະໃຫ້ວາງຊະ ເພາະວ່າກິນໄປກະໄຕເຮົາບໍ່ໄຫວແລ້ວແຫຼະ. ຖ້າໄປຟອກນີ້ກໍແຮ່ງໜັກ ກໍໃຫ້ລອງເລືອກເບິ່ງວ່າຖ້າ ຄືການເຮົາຟອກໄຕນີ້ນະ ແນ່ນອນວ່າເຮົາຕ້ອງໄດ້ນອນຕິດຕຽງ ສອງມາແລ້ວມັນທໍລະມານ ເພາະເຂົາຕ້ອງໃສ່ຢາໃຫ້ເຮົາຈົນຂິວພຸ້ນໃດ໋. ເພາະວ່າເຫັນແມ່ໝູ່ເປັນຫັ້ນກໍບໍ່ແມ່ນທຳມະດາ. ກໍໃຫ້ລາວຄິດເບິ່ງວ່າຊິຟອກບໍ່. ຖ້າດີແທ້ ເຮົາຮັກສາແບບທຳມະຊາດ ບຳບັດກໍຄືສິ່ງທີ່ບອກໄປກໍຄືກິນໃຫ້ມັນໄດ້ໃນແຕ່ລະມື້. ບາງເທື່ອຮ່າງກາຍເຮົາມັນໄດ້ຮັບສານອາຫານພຽງພໍແລ້ວ ມັນຈະກັບມາເຮັດວຽກຂອງມັນເອງໄດ້ ກໍເປັນໄດ້. ແລະ ສຳຄັນທີ່ສຸດກໍຄືຈິດໃຈ ຕ້ອງພະຍາຍາມຢ່າໃຫ້ຄຽດ. ເຮົາຕ້ອງພະຍາຍາມຮັກສາຮ່າງກາຍເຮົາບໍ່ໃຫ້ມັນເປັນກົດ. ຖ້າເວລາເຮົາຄຽດປັບນີ້ ຮ່າງກາຍເປັນກົດນີ້ ແນ່ນອນວ່າພະຍາດນີ້ລຸມເລົ້າລະ. ມີເທົ່ານີ້ເນາະ. ຄັນວ່າຊິເວົ້າເລື່ອງເປັນຫຍັງຄືເປັນໄຕ ກໍບໍ່ວ່າດອກ ເພາະວ່າໄຕມັນເຮັດວຽກໜັກ ກໍຄືຮູ້ນັ້ນແຫຼະ. ໄຕມີໜ້າທີ່ຫຍັງ? ໜ້າທີ່ມັນກັ່ນກອງເລືອດມື້ໜຶ່ງຕັ້ງ 150 ລິດ 150 ລິດ ແລະ ຂັບ 150 ລິດພຸ້ນໃດ໋ ບໍ່ແມ່ນທຳມະດາຕໍ່ມື້ນະ ໄຕນະ. ເພາະວ່າຮ່າງກາຍເຮົາມັນປະກອບດ້ວຍເສັ້ນເລືອດເບິດທຸກສ່ວນຢູ່ແລ້ວ ເຫັນບໍ່? ມີດບາດໜ້ອຍໜຶ່ງເລືອດກໍອອກ ແລ້ວມັນກໍຕ້ອງຂັບຂອງເສຍອອກທາງຍ່ຽວ ທາງຍ່ຽວເຮົາອີກຫັ້ນນະ. ຮັບຜິດຊອບຫຼາຍຢ່າງ ຮັບຜິດຊອບໃນການຮັກສາຄ່າ pH ແລ້ວກໍຄືຮັກສາຄ່າຄວາມເປັນກົດເປັນດ່າງ ເພື່ອໃຫ້ຮ່າງກາຍເຮົາຢູ່ໃນຄວາມເປັນກາງຫັ້ນນະ ບໍ່ໃຫ້ເປັນກົດ ແລະ ບໍ່ໃຫ້ເປັນດ່າງເກີນ ເພື່ອໃຫ້ມັນເໝາະສົມ ເຂົາເອີ້ນວ່າສົມດຸນຂອງອີເລັກໂທໄລ ອັດຕາສ່ວນຂອງ ເຂົາເອີ້ນວ່າໃຫ້ມັນເໝາະສົມກັບອັດຕາສ່ວນຂອງໂຊດຽມ ໂພແທສຊຽມ ແລະ ພວກຟອສເຟດຫັ້ນນະ. ມັນບໍ່ແມ່ນທຳມະດາເລີຍການເຮັດວຽກ ແລ້ວມັນຍັງໄປສ້າງເຊວເມັດເລືອດ ເຊວເມັດເລືອດແດງ ແລະ ຊ່ວຍຄວບຄຸມຄວາມດັນໂລຫິດຂອງເຮົາອີກຫຼາຍຢ່າງ. ຄັນວ່າເລື່ອງໄຕເນາະ ກໍມີແຕ່ວ່າເຮັດສ່ຳນີ້ແຫຼະ ລອງເບິ່ງ ເຮົາລອງເບິ່ງ ກໍຝາກ ເພາະວ່າຄັນຊິສົ່ງສຽງໄປກໍຢ້ານແບບວ່າມາຟັງຫັ້ນນະ ແລ້ວມັນຊິ ເອີ້ນວ່າຈົດບໍ່ໄດ້ ກໍເລີຍອັດເປັນວິດີໂອໃຫ້ຊະ. ແລ້ວມື້ນີ້ຢູ່ເຮືອນກະຝົນຕົກ ໄຟດັບ ເຮັດວຽກກະບໍ່ໄດ້ດອກ ກໍມີແຕ່ວ່າເຮັດວຽກຢູ່ເຮືອນ. ກໍມີວ່າແຕ່ເທົ່ານັ້ນເດີ ພະຍາຍາມພວກໃຫ້ລາວກິນສານອາຫານທີ່ມັນດີໆ ແບບຊີ້ເຂົ້າໄປຫັ້ນນະ. ກິນໝາກອຶກິນຫຍັງກໍໄດ້ຢູ່ ເມັດໝາກອຶ ກິນຜັກກິນຫຍັງຫັ້ນໄດ້. ແລ້ວກໍພະຍາຍາມກິນອາຫານທີ່ບອກໄປນີ້ ພະຍາຍາມໃຫ້ມີວ່າຊັ້ນຊະ. ເຮົາຕ້ອງໄດ້ພະຍາຍາມເພີ່ມຫຍັງ ເພີ່ມ ເຂົາເອີ້ນວ່າເພີ່ມຄວາມທີ່ວ່າແຮ່ທາດ ເພື່ອໄປຕ້ານກັບພະຍາດໃນຮ່າງກາຍເຮົາ, ເພີ່ມວິຕາມິນເຂົ້າໄປ, ແຮ່ທາດເຂົ້າໄປ, ໃຍອາຫານເຂົ້າໄປ, ເພາະວ່າຮ່າງກາຍເຮົາເຮັດວຽກບໍ່ໄດ້ແລ້ວຫັ້ນນະ. ຖ້າດີແທ້ກໍຢາກໃຫ້ໄປປະຕິບັດທຳ ເພື່ອຫຍັງ? ເພື່ອເຮັດໃຫ້ຈິດໃຈເຮົາສະບາຍ ແລະ ປອດໂປ່ງ, ບວກກັບການກິນອາຫານດີໆເຂົ້າໄປ, ຮ່າງກາຍເຮົາກໍຊິດີຂຶ້ນ, ກໍຊິປະມານນີ້ເນາະ. ແລ້ວສ່ວນລູກສາວນີ້ອາຍຸ 6 ປີປາຍ, ທີ່ຈິງເພິ່ນກໍເປັນພູມແພ້, ອາດມີສ່ວນເປັນນຳແມ່ ແລ້ວກະມີສ່ວນສິ່ງທີ່ເພິ່ນກິນໃນຕອນເພິ່ນທີ່ເກີດມານີ້ເນາະ. ພວກຫວານກໍ່ໃຫ້ເກີດພູມແພ້ຢ່າງໜັກໜ່ວງ, ຫວານ, ນົມ, ເຫັດ, ຂະໜົມປັງ. ແລ້ວສ່ວນຂໍ້ລາວທີ່ລາວເປັນນີ້ນະ, ປ່ຽນພຶດຕິກຳການກິນ ແລະ ສັງເກດເບິ່ງ ແລ້ວເພີ່ມຫຍັງ? ໃຫ້ລູກກິນເອນຊາຍເຊົ້າແລງ, ກ່ອນນອນຕື່ນນອນໃຫ້ກິນໜຶ່ງບ່ວງ ສຳລັບເດັກນ້ອຍອາຍຸສ່ຳນີ້ເນາະ, ເພາະຂ້ອຍກໍມີຫຼານອາຍຸ 6 ປີຄືກັນ, 6 ປີປາຍ. ເຊິ່ງ ຊຶ່ງເຂົາກໍບໍ່ປ່ວຍເລີຍ ເພາະວ່າຂ້ອຍຈະຮັກສາຕາມວິທີຂອງຂ້ອຍ ຄືຂ້ອຍຈະໃຫ້ເຂົາຢຸດພວກຂະໜົມຕ່າງໆ ພວກນົມກໍກິນບໍ່ໄດ້ ບໍ່ໃຫ້ກິນ. ທຸກມື້ນີ້ເຂົາກໍຮັກສາເຂົາມາກໍຕັ້ງແຕ່ອາຍຸ 3 ປີ 4 ປີ ກໍຈົນມາຮອດນີ້ 6 ປີປາຍ ເກືອບ 7 ປີລະ ກໍບໍ່ໄດ້ເປັນຫຍັງ. ກໍມີແຕ່ວ່າບອກວ່າບໍ່ໃຫ້ລູກກິນ ຄັນກິນຕໍ່ໄປລະລູກຄໍຊິໄຂ້ຂຶ້ນ ເພາະວ່າເຮົາກິນຫວານຫຼາຍ ມັນໄປທຳລາຍລະບົບ ເຂົາເອີ້ນວ່າລະບົບຕ່າງໆຂອງຮ່າງກາຍ ເຮັດໃຫ້ເຮົາບໍ່ສາມາດທີ່ຈະດູດຊຶມສານອາຫານດີໆເຂົ້າໄປ ດູດຊຶມແຮ່ທາດເຂົ້າໄປໄດ້ຫັ້ນນະ ມັນໄປລົບກວນທຸກໆລະບົບເລີຍ ພວກຫວານຫັ້ນນະ. ແລ້ວນ້ຳໝາກພ້າວເປັນຫຍັງຄືບໍ່ໃຫ້ກິນເນາະ? ນ້ຳໝາກພ້າວມັນຈະມີ ເຂົາເອີ້ນວ່າຈະມີເອສໂຕຣເຈນສູງ ຊຶ່ງວ່າບໍ່ເໝາະກັບຄົນທີ່ວ່າເປັນ ເຂົາເອີ້ນວ່າຊິເປັນຄໍ ເຂົາເອີ້ນວ່າຄໍຫຍັງເກາະ ຄໍກິນເລືອດ ເຂົາເອີ້ນວ່າເປັນໂລກອີ່ຫຍັງວະ ຄົນໄທເອີ້ນ ໂລກອີ່ຫຍັງທີ່ວ່າຄໍໃຫຍ່ນັ້ນແຫຼະ ຄໍເອີມ ແລ້ວກະພວກເປັນພວກຊີດ ພວກກ້ອນເນື້ອ ເນື້ອງອກ ກ້ອນເບົ້າທຸກຢ່າງ ຫ້າມນ້ຳໝາກພ້າວ. ຈື່ໄວ້ເດີ ຄືໃນກໍລະນີຂອງລູກ ແລ້ວກະຂະເຈົ້ານີ້ ຫ້າມນ້ຳໝາກພ້າວ ຫ້າມກິນນົມຖົ່ວເຫຼືອງ ຫ້າມກິນນ້ຳກະຈຽບແດງໆຫັ້ນນະ ກິນບໍ່ໄດ້ເລີຍ ເພາະພວກນີ້ມີເອສໂຕຣເຈນສູງ ແຮ່ງກິນມັນຈະເພີ່ມໃຫ້ໃຫຍ່ຂຶ້ນ. ເພາະສະນັ້ນຢຸດ ອະໂຫສີເດີ ຢຸດກິນ ນ້ຳພ້າວກໍຢຸດເນາະ ໃຫ້ກິນນ້ຳທຳມະດາເອົາຊະ. ໃຫ້ລູກ ຖ້າດີແທ້ກະຕົ້ມນ້ຳຂີງຂີ້ໝິ່ນກິນ ນ້ຳຂີງຂີ້ໝິ່ນນີ້ກະໃຫ້ລຸງກິນນຳ ຄືກິນທຸກມື້ໂລດ ກິນເປັນນ້ຳຫັ້ນແຫຼະ. ກໍຄືຂ້ອຍນີ້ເຮັດວຽກ ຂ້ອຍກໍຕ້ອງໄດ້ກິນຄືກັນ ນ້ຳຕົ້ມຂີງຂີ້ໝິ່ນ. ຂີ້ໝິ່ນກໍໃສ່ສອງສ່ວນ ຂີງສ່ວນໜຶ່ງກໍໄດ້ ຫຼືຖ້າມັນເຜັດເກີນໄປ ຂີງເຄິ່ງສ່ວນ ຫຼືຂີ້ໝິ່ນສອງສ່ວນເຄິ່ງກໍໄດ້. ມັນຈະດີຕໍ່ສຸຂະພາບ ຕ້ານການອັກເສບຂອງຮ່າງກາຍ ຕ້ານການອັກເສບຂອງຮ່າງກາຍ ແລ້ວກະເຂົາເອີ້ນວ່າ ລະບົບທຸກຢ່າງໃນຮ່າງກາຍເລີຍ. ຄືຂີງເນາະ ຄັນເວົ້າໃນສ່ວນເລື່ອງຂອງລຸງທີ່ລາວເປັນໄຕ ໜຶ່ງມາໃຫ້ຂີງນີ້ ໃຫ້ເອົາມາເຮັດອາຫານໃຫ້ລາວກິນແດ່ ຫຼືວ່າແກງ ຫຼືວ່າຕົ້ມເຂົ້າຕົ້ມບໍ ຫຼືວ່າໃສ່ແກງໃສ່ຫຍັງໃສ່ໃຫ້ລາວກິນ ເພາະວ່າໃຫ້ມັນໄປທຳຄວາມສະອາດເລືອດ ແລະກະລ້າງສານພິດອອກຈາກໄຕ ສຳລັບຂີງເນາະ. ອັນນີ້ເອົາເພີ່ມເນາະ. ແລ້ວກະຖົ່ວແດງ ຖົ່ວແດງນີ້ມັນຈະຫຍັງ ມັນຈະຂັບ ເຂົາເອີ້ນວ່າຂັບຍ່ຽວ ແລະກະຕ້ານ ເຂົາເອີ້ນວ່າຂັບຍ່ຽວ ແລະກະຕຸ້ນຂອງເສຍອອກຈາກໄຕ. ອັນນີ້ຄືໃຫ້ລາວກິນເດີ ຖົ່ວແດງເດີ ຕົ້ມໃຫ້ລາວກິນກໍດີ ໃຫ້ລາວກິນ ຂີງ ຖົ່ວແດງ ແລ້ວກໍຂີ້ໝິ່ນເນາະ. ຂີ້ໝິ່ນນີ້ເຮັດຫຍັງ? ຂີ້ໝິ່ນນີ້ຂ້າເຊື້ອ ເຂົາເອີ້ນມັນຂ້າເຊື້ອລາໂດຍສະເພາະ ຂ້າເຊື້ອລາ ແລະກະຕ້ານການອັກເສບ ມັນທີ່ຊ່ວຍປ້ອງກັນ ແລະ ຮັກສາໂລກຕິດເຊື້ອ ແລະ ການອັກເສບຂອງໄຕໄດ້ດີຂະໜາດເລີຍ. ໃຫ້ລາວກິນ ຂີ້ໝິ່ນນີ້ຫຍ້ຳກິນກໍໄດ້ ຫຍ້ຳກິນສົດກໍໄດ້ ຂີງເອົາມາເຮັດອາຫານກິນກໍດີ ສຳລັບລຸງເນາະ. ແລ້ວກະ